ໃນວັນທີ 13 ທັນວາ 2025 ທີ່ສະຖາບັນເສດຖະກິດການເງິນດົງຄຳຊ້າງ, ສະພາວິຊາຊີບນັກບັນຊີ ແລະ ນັກກວດສອບ ໄດ້ຈັດງານປະຖົມນິເທດ ແລະ ເປີດຝຶກອົບຮົມຫຼັກສູດວິຊາຊີບຊ່ຽວຊານບັນຊີຊຸດທີ 20 ໂດຍການເຂົ້າຮ່ວມເປັນປະທານຂອງທ່ານ ອຸດອນ ທຳມະວົງສາ ຮັກສາການຫົວໜ້າກົມຄຸ້ມຄອງການບັນຊີ ກະຊວງການເງິນ ແລະ ທ່ານ ສອນໄຊ ສີລາເພັດ ປະທານສະພາວິຊາຊີບນັກບັນຊີ ແລະ ນັກກວດສອບ, ມີຄະນະບໍລິຫານງານ, ຄູ່ຮ່ວມຍຸດທະສາດຂອງສະພາວິຊາຊີບນັກບັນຊີ ແລະ ນັກກວດສອບ, ນັກຝຶກອົບຮົມ CPA ຊຸດທີ 20 ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທີ່ໄດ້ເຂົ້າຮ່ວມທັງເຊິ່ງໜ້າ ແລະ ອອນລາຍ ຈຳນວນ 400 ກວ່າທ່ານ. ການປະຖົມນິເທດ ແລະ ຝຶກອົບຮົມໃນຄັ້ງນີ້ ເພື່ອນຳສະເໜີ ແລະ ອະທິບາຍໂດຍຫຍໍ້ກ່ຽວກັບສະພາບລວມຂອງສະພາວິຊາຊີບນັກບັນຊີ ແລະ ນັກກວດສອບ, ລວມທັງຫຼັກສູດວິຊາຊີບຊ່ຽວຊານບັນຊີ ຫຼື CPA ແລະ ລະບຽບການຝຶກອົບຮົມເປັນຊ່ຽວຊານນັກບັນຊີ, ພ້ອມກັບການແນະນຳຜົນໄດ້ຮັບຫຼັງຈາກຈົບຫຼັກສູດວິຊາຊີບຊ່ຽວຊານບັນຊີ ແລະ ທາງເລືອກໃນການປະກອບອາຊີບ. ນອກຈາກນັ້ນ, ສະພາວິຊາຊີບນັກບັນຊີ ແລະ ນັກກວດສອບ ຍັງໄດ້ຍົກໃຫ້ເຫັນກ່ຽວກັບຈັນຍາບັນດ້ານວິຊາຊີບການບັນຊີ, ລະບຽບການຮຽນການສອນ ແລະ ການສອບເສັງ ເພື່ອໃຫ້ບັນດານັກຝຶກອົບຮົມໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບລະບຽບການຕ່າງໆ ກ່ອນເລີ່ມຝຶກອົບຮົມຢ່າງເປັນທາງການ ກ່ຽວກັບຫຼັກສູດວິຊາຊີບຊ່ຽວຊານບັນຊີລາວ. ໂອກາດນີ້, ທ່ານ ອຸດອນ ທຳມະວົງສາ ໄດ້ເນັ້ນໜັກໃຫ້ບັນດານັກຝຶກອົບຮົມຍົກລະດັບຄວາມຮູ້ຄວາມສາມາດດ້ານການບັນຊີກວດສອບ ໃຫ້ທຽບເທົ່າກັບພາກພື້ນ ແລະ ສາກົນ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ. ພ້ອມນັ້ນ, ທ່ານຍັງໄດ້ເນັ້ນເຖິງພາລະບົດບາດຂອງສະພາວິຊາຊີບນັກບັນຊີ ແລະ ນັກກວດສອບ, ເຊິ່ງເປັນການຈັດຕັ້ງໜຶ່ງທີ່ຂຶ້ນກັບກະຊວງການເງິນ, ມີບົດບາດໃນການສ້າງທີ່ປຶກສາການບັນຊີ ແລະ ນັກກວດສອບ, ໂດຍອີງຕາມກົດໝາຍວ່າດ້ວຍການບັນຊີ ແລະ ກົດໝາຍວ່າດ້ວຍການກວດສອບອິດສະຫຼະ, ເຊິ່ງເປັນການປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມ, ພ້ອມທັງເປັນການຊຸກຍູ້ນຳພາເຕົ້າໂຮມສະມາຊິກ, ລວມທັງປົກປ້ອງສິດຜົນປະໂຫຍດອັນຊອບທຳຂອງນັກບັນຊີ ແລະ ນັກກວດສອບ ໃຫ້ເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍ, ທັງເປັນການຊຸກຍູ້ບັນດາຫົວໜ່ວຍທຸລະກິດ, ວິສາຫະກິດທັງພາກລັດ ແລະ ເອກະຊົນ ຖືບັນຊີຢ່າງຖືກຕ້ອງຕາມລະບຽບກົດໝາຍ. ການປະຖົມນິເທດຄັ້ງນີ້ຍັງໄດ້ແລກປ່ຽນຄວາມຄິດຄວາມເຫັນກ່ຽວກັບວຽກງານວິຊາຊີບນັກບັນຊີ ແລະ ວຽກງານການຮຽນການສອນ CPA ນຳອີກດ້ວຍ.